ສະບາຍດີທຸກຄົນ, ພົບກັນອີກແລ້ວກັບມື້ນີ້ເນາະ. ເຮົາກໍບໍ່ໄດ້ມີຫຍັງຫຼາຍ, ມື້ນີ້ກໍຄືນັດກັນໄປກວດສຸຂະພາບປະຈຳປີຈ້າ. ເບິ່ງຈາກສີໜ້າຂອງທຸກຄົນຄືຕື່ນເຕັ້ນ ແລ້ວກະຕອນນີ້ກໍຍັງແຮັບປີ້ຢູ່ເນາະ. ເບິ່ງຈາກສີໜ້າຂ້ອຍ ແລະ ອາລຸນ ແລະ ໄອ້ຕ້າເນາະ, ຍັງບໍ່ໄດ້ມີຫຍັງກັງວົນ ເພາະວ່າເຮົາກຽມຄວາມພ້ອມທີ່ຈະໄປກວດສຸຂະພາບເດີທຸກຄົນເດີ. ໂຕນີ້ນະ ບອກເລີຍນະ ໄປກວດສຸຂະພາບປະຈຳປີນີ້ດີເດີທຸກຄົນ, ຢາກໃຫ້ທຸກຄົນໄປເຊັກອັບໜ້ອຍໜຶ່ງເນາະ. ອັນນີ້ກໍລໍຖ້າຄິວເຂົ້າກວດເນາະ. ຄົນທີ່ໄດ້ໄປກວດຄົນແລກກໍຄືແມ່ນເອື້ອຍຄິດເນາະ. ເອື້ອຍຄິດເພິ່ນຈະໄດ້ເຂົ້າກວດຄົນແລກ ແລ້ວເພິ່ນກໍໄດ້ປ່ຽນເສື້ອພະຍາບານເນາະ. ຫຼັງຈາກນັ້ນກໍຊິແມ່ນຂ້ອຍເອງເນາະ, ກໍຊິໄດ້ຖືກໝໍເອີ້ນໄປເຈາະເລືອດ ຄືມັນເຈັບນະທຸກຄົນ. ເຂັມໃຫຍ່ໆ ຮອດມື້ນີ້ກໍຍັງບໍ່ເຊົາຢູ່ເດີ ອັນຮອຍຊ້ຳຂອງເຂັມຫັ້ນນະ. ແລ້ວກໍໄດ້ໄປປ່ຽນເສື້ອໂຮງໝໍເນາະ, ແລ້ວກໍໄດ້ບັດຄິວອີ່ຫຍັງຕ່າງໆ ກ່ອນເຮົາຊິໄປເຂົ້າຫ້ອງນັ້ນຫ້ອງນີ້ ເຮົາກໍຖ່າຍຮູບໃຫ້ເບິ່ງກ່ອນເນາະວ່າ ນີ້ນະ ເສື້ອນີ້ນະໃຫຍ່ແຮງເດີທຸກຄົນ ປະມານ 2XL ນີ້ແຫຼະ ແລ້ວຂ້ອຍກໍນຸ່ງບໍ່ເປັນເນາະ. ຫຼັງຈາກນັ້ນກວດສຸຂະພາບແລ້ວ ເຮົາກໍຈະມາກິນອາຫານວ່າງຈ້າ. ຂັ້ນທຳອິດທີ່ຂ້ອຍຈະກິນກໍຄືກິນໂອວັນຕິນ ເພາະວ່າຍັງບໍ່ໄດ້ກິນຫຍັງເລີຍ ຄືຫິວເຂົ້າແຮງເນາະ. ກິນໂອວັນຕິນຮ້ອນໆຈັກຈອກໜຶ່ງເນາະ ແລ້ວກໍດື່ມນ້ຳ ໂຄດດື່ມຫຼາຍເລີຍນະ ບອກເລີຍນະວ່າດື່ມນ້ຳໝົດປະມານຫົກຕຸກນີ້ແຫຼະ ເພາະວ່າຫິວເຂົ້າແຮງ ແລ້ວກໍນ້ຳກໍບໍ່ໄດ້ກິນມື້ເຊົ້ານີ້ນະ. ຫຼັງຈາກນັ້ນເຮົາກໍຈະມາເຊັກອາຫານ, ອາຫານເຮົາມີຫຍັງແດ່ເນາະຊີ້ນະ. ອາຫານເຮົາກໍຕ້ອງຈັບອອກຈາກຖົງອີ່ຫຍັງກ່ອນເດີທຸກຄົນເດີ. ແລ້ວຂ້ອຍໄດ້ນະ ຄືນ້ຳໝາກຕູມເດີທຸກຄົນເດີ, ຄືທຳອິດຂ້ອຍກໍບໍ່ລຶ້ງລົດຊາດມັນ ແຕ່ວ່າມັນຢາກຂິວໆໜ້ອຍໜຶ່ງຫັ້ນນະ, ກິ່ນມັນຢາກແຮງ. ອາຫານນີ້ແຊບເດີ ມີແຊນວິດ ມີໝາກໂມ. ຫຼັງຈາກນັ້ນກໍໄດ້ໃບກວດສຸຂະພາບແລ້ວກໍກັບໄດ້, ກັບໄດ້ເຮົາກໍຕ້ອງມາແວະກິນເຂົ້າກ່ອນຈ້າ. ກອງທັບຕ້ອງເດີນດ້ວຍທ້ອງນະ. ເບິ່ງສີໜ້າແຕ່ລະຄົນເມື່ອໄດ້ກິນເຂົ້າຈະຍິ້ມອອກແລ້ວໄດ໋ບາດນີ້ນະ. ເຖິງວ່າຟັງຜົນເປັນແນວໃດກໍຢ່າ ຂໍອີ່ມທ້ອງໄວ້ກ່ອນນະ. ມື້ນີ້ເຮົາຈະມາກິນເຂົ້າຊອຍຮ້ານແມ່ສຸກເດີທຸກຄົນເດີ. ເຂົ້າຊອຍຮ້ານແມ່ສຸກເພິ່ນກໍມີຫຼາຍເມນູເນາະ, ແຕ່ວ່າຈະເປັນເຂົ້າຊອຍ ຈະມີທັງເຂົ້າຊອຍພັນ ເຂົ້າຊອຍທຳມະດາອີ່ຫຍັງແຫຼະ. ເບິ່ງຈາກສີໜ້າຂ້ອຍວ່າແຊບບໍ່ເນາະ. ບອກເລີຍວ່າມັນກະໄດ້ຢູ່ ມັນກະແຊບຢູ່ ແຊບຢູ່ເດີທຸກຄົນເດີ, ກະພໍກິນໄດ້ຫັ້ນນະ, ກະບໍ່ເຖິງວ່າແບບວ້າວຫັ້ນນະ, ກະສຳລັບຂ້ອຍກະໂອເຄຢູ່ຫັ້ນນະ. ເພິ່ນກະເຮັດຖ້ວຍໃຫຍ່ຢູ່. ລາຄາເຂົ້າຊອຍນີ້ກະເລີ່ມຕົ້ນ 45,000 ກີບເດີທຸກຄົນເດີ. ແລ້ວຂ້ອຍກະລອງຊີມເຂົ້າຊອຍພັນເບິ່ງເນາະ, ເພາະວ່າເປັນຄົນມັກກິນເຂົ້າຊອຍພັນເນາະ ວ່າໂອເຄບໍ່. ເຮົາກະລອງຈິ້ມໄປໜ້ອຍໜຶ່ງ, ກິນຄຳແລກກະໄດ້ຢູ່ເດີທຸກຄົນ, ແຊບ ແຊບ ແຊບນະ. ແລ້ວກະມາກິນເຂົ້າຊອຍປົກກະຕິຕໍ່ນະ. ເຂົ້າຊອຍທີ່ຂ້ອຍສັ່ງຈະເປັນເຂົ້າຊອຍໝູເດ້ງເດີທຸກຄົນເດີ. ແລ້ວຖ້າເຮົາຖ່າຍຄລິບລົງຕິກຕັອກເນາະ ເຮົາຈະໄດ້ນ້ຳແດງໆນີ້ເນາະ, ຈະເປັນນ້ຳໝາກນາວເພິ່ນວ່າ. ຫຼັງຈາກນັ້ນນະ ຂ້ອຍກະຖ່າຍວິດີໂອລົງຕິກຕັອກເນາະ ແລະ ນ້ຳທີ່ຂ້ອຍໄດ້ ຂ້ອຍກະລອງຊີມເບິ່ງ ຄືນ້ຳໝາກນາວອີ່ຫຼີເດີ, ໂຄດສົ້ມ ສົ້ມມາກນະ ບອກເລີຍ. ຫຼັງຈາກເຮົາໄດ້ນ້ຳ ເຮົາກະມາຖ່າຍຮູບນ້ຳທີ່ເຮົາພາກັນຖ່າຍຮູບລົງຕິກຕັອກ ແລ້ວກະກັບຫ້ອງການ. ສະພາບມື້ນີ້ກະມີຄລິບພຽງເທົ່ານີ້, ຂອບໃຈທຸກຄົນທີ່ເຂົ້າເບິ່ງ.